ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສຸກ PPK ຄົນມາເກັບໝາກໂລ້ຍນັ້ນເອງທຸກຄົນ ເຊິ່ງວ່າຈະເປັນແນວເລີຍຫັ້ນ ຕາມສຸກມາເລີຍ ຂຶ້ນມາເລີຍ. ນີ້ທຸກຄົນ ອັນນີ້ແມ່ນກົກໝາກໂລ້ຍເດີ ນີ້ ນີ້ ເປັນຕາແຊບບໍ່? ນີ້ຈ້ະ ໂອ້ໂຫ ນີ້ ນີ້ເບິ່ງພີ້ ພີ້ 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 ໜ່ວຍເຍີະບໍ່? ໂອ້ ຕົກແລ້ວ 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 ອ້າວ ຜູ້ດຽວເດີ ຜູ້ດຽວຈະໄປເກັບເດີ. ວ້າວ ຄົນ ຕອນນີ້ສຸກກໍຂຶ້ນເອົາໝາກໂລ້ຍແລ້ວເດີ ເຊິ່ງວ່າມັນກໍມີຄວາມສ່ຽງອັນຕະລາຍສູງເຫຼືອເກີນ ຖ້າຕົກລົງໄປນີ້ ມີຫວັງພິການແທ້ໆ. ນີ້ຈ້ະ ໂອ້ ນີ້ທຸກຄົນ ນີ້ ໜ່ວຍເຍີະບໍ່? ນີ້ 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 ດຽວ ລົງກ່ອນ ມາ ດຽວ ນີ້ເດີທຸກຄົນ ໝາກໂລ້ຍ ບໍ່ແມ່ນໝາກຫຼວງເດີ ອັນນີ້ແມ່ນໝາກໂລ້ຍ ໝາກໄມ້ແຂວງຊຽງຂວາງເດີ ຢູ່ແຂວງຊຽງຂວາງເນາະ. ຢູ່ແຂວງອື່ນເດມີບໍ່? ຖ້າວ່າມີແລ້ວ ຄອມເມັນໄວ້ກ້ອງຄລິບໃຫ້ບິສຸກເດີ ຢາກຮູ້ວ່າແຂວງອື່ນເອີ້ນວ່າໝາກອັນເລີ ໝາກອັນນີ້ນະ. ນີ້ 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 ເບິ່ງ ນີ້ທຸກຄົນ ນີ້ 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 ນີ້ທຸກຄົນ ບິສຸກຈະເອົາໜ່ວຍເຍີະໆໃຫ້ເບິ່ງເດີ. ນີ້ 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 ລົມໜາວພັດມາ ລົມໜາວ ປາກຂ້າມເອີຍ ໂອ້ຍ ອາຍຸຊຽງຂວາງ ຈາກໄກໃຈຍັງເປັນຫ່ວງ. ໂອ້ ຮ້ອງເພງເຊີຍເນາະ ມີອາລົມດີເຫຼືອເກີນ. ນີ້ທຸກຄົນ ທຸກຄົນ ທຸກຄົນ ນີ້ໜ່ວຍນີ້ເດີ ສຸກຈະເອົາໜ່ວຍນີ້ເດີ. ໜຶ່ງ ສອງ ສາມ ໂອ້ຍ ໜຶ່ງ ສອງ ສາມ ໂອ້ຍ ເປັນຫຍັງລະ ເປັນຫຍັງລະ? ອ້າ ຕົກແລ້ວ ຕົກແລ້ວ. ນີ້ເດີ ຕົກ ຕົກໄກ ບໍ່ຮູ້ຊອກເດີ. ນີ້ຈ້ະ ນີ້ຈ້ະທຸກຄົນ ນີ້ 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 ເຫັນບໍ່ທຸກຄົນ ເຫັນບໍ່? ໂອ້ ໝາກອ້ອມລອມແອມແລມ ຢູ່ໄກໃຈຍັງເປັນຫ່ວງ. ຢູຫູ ຢູຫູ. ໂອ້ ນີ້ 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 ໜ່ວຍເຍີະບໍ່? ນີ້ ບິສຸກຈະເອົາໃຫ້ເບິ່ງທາງກວ້າງເດີ. ທຸກຄົນ ໜ້າແຊບບໍ່? ມາຊິກິນໃຫ້ເບິ່ງແລ້ວ ດຽວຄ່ອຍໄປກິນຢູ່ໃນເຮືອນເນາະ. ນີ້ຈ້ະ. ຫວານ ສົ້ມຫວານ ແຊບໄປລະ. ໄປ ດຽວເຮົາໄປກິນຢູ່ກວາງເຮືອນ. ນີ້ສຸກຈະພາທຸກຄົນມາກິນໝາກໂລ້ຍ ໜ້າແຊບບໍ່? ດຽວເດີ ນີ້ ວິທີການກິນທີ່ຖືກຕ້ອງ ໂອ້ ໝົດໄຟແລ້ວ. ນີ້ຈ້ະ ຄົນ ແຊບ ແຊບອີ່ຫຼີ. ມັນຈະມີລົດຊາດສົ້ມຫວານເດີທຸກຄົນ ຈະບໍ່ສົ້ມເກີນໄປ ເລີຍວ່າແຊບຫຼາຍ. ດຽວແກ່ນໃຫ້ເບິ່ງ ນີ້ທຸກຄົນ ນີ້ ນີ້ ນີ້. ສ່ລົງໄປເລີຍທຸກຄົນ ບໍ່ຕ້ອງຢັ້ງເດີ. ເຈົ້າແມ່ຈະລົງກ້ອງຕິ. ເບິ່ງທາງຫຼັງອັນນີ້. ນີ້ຄືລູກຂອງສຸກເດີ. ລູກກິນເປົ່າ? ກິນບໍ່? ລູກບອກວ່າລູກບໍ່ຢາກ ລູກບໍ່ຢາກ ແມ່ກິນເລີຍ ລູກບໍ່ຢາກ. ເອົາ ໄປແລ້ວ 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 ຢາກກິນຂອງແມ່ໃດ. ສອງຄົນມາກິນຕໍ່ເລີຍຈ້າ ມາລວຍຍົວໆຈ້າ ນີ້. ແຊບ ຫວານ ຫວານ ຫວານຫຼາຍເດີ. ກິນແລ້ວເລີຍກໍບໍ່ສະໃຈ. ແຊບ. ແຊບຫຼາຍທຸກຄົນ. ອັນນີ້ມັນຈະເປັນໝາກໄມ້ທີ່ວ່າເປັນຕາມລະດູການເດີ ຊ່ວງນີ້ມັນຈຶ່ງສຸກ ແລ້ວກະເປັນໝາກໄມ້ທີ່ວ່າເພິ່ນປູກຢູ່ປ່າເນາະ. ຢູ່ບ້ານກະມີ ແຕ່ວ່າມີໜ້ອຍ ໜ້ອຍຄົນທີ່ວ່າຈະມາປູກ. ເວລາທີ່ວ່າເຮົາໄປປ່າ ເອົາຫຼວກເອົາຟືນ ແຕ່ຕາມພາສາເດັກນ້ອຍບ້ານນອກບ້ານນາ ຊິສຸກນີ້ເນາະ ໄປແລ້ວກໍໄປເອົາຟືນ ແລ້ວກໍໄປເອົາມາກິນ ແຊບ. ນີ້ ໂອ້ ນີ້ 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 ອູ້ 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 ອູ້. ຂໍອະໄພໃນຄວາມບໍ່ສຸພາບ ແຕ່ວ່າມັນແຊບຈົນທີ່ຈະຫ້າມໃຈບໍ່ໄດ້ແທ້ໆ. ນີ້ ນີ້ ມືກ້ອງຂອງເຮົາກໍຮູ້ສຶກວ່ານ້ຳລາຍໄຫຼແລ້ວເນາະ. ຊີມບໍ່ລະ? ນີ້ ເອົາ ຊີມບໍ່? ແຊບ. ກິນ ນັ່ງຄືນັ່ງລົງ ກິນກັນເລີຍກໍແຊບ. ເອົາສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຖ້າມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງກິ້ງໆ ເພື່ອເປັນກຳລັງໃຈໃຫ້ວິສຸກເຮັດຄລິບຕໍ່ໄປເດີ. ສຳລັບຄລິບນີ້ໄປກ່ອນ ບາຍບາຍ. ຢ່າລືມຄອມເມັນໄວ້ໃຕ້ຄລິບເດີ.